ຈາລະແວເຈົ້າ ຈາລະແວເຈົ້າ ແວກະເຊົາ ໂຫຍໝູ ລ້າງຖ້ວຍລ້າງໝໍ້ຢູ່ພີ້ເລີຍເນາະ. ໂອ້ ເອົາດິ ອິດຈົວເລີຍປົວເນາະ. ເອົາຂີ້ດິນຊາຍພັດເລີຍ. ຫຼັງຈາກຊຸມເຮົາກິນເຂົ້າແລ້ວ ຊຸມເຮົາກໍເລີ່ມເດີນທາງຕໍ່ທຸກຄົນເລີຍ. ພຸ້ນແຫຼະ ມຸ່ງໜ້າໄປເລື້ອຍໆ ແຕ່ວ່າອາກາດມື້ນີ້ເຢືອກເຢັນຫຼາຍນະ ມື້ນີ້ອາກາດໜາວ. ໂອ້ ຄືມາແຕ່ງໂຕຫຼໍ່ແທ້ມື້ນີ້. ໂອ້ ບັນຊວນ ໂອ້ ບັນຊວນ ບັນຊວນ ເຮັດຫຼໍ່ເນາະມື້ນີ້ເນາະ. ຕາອໍເລີຍບັດນີ້ ເຮັດໄດ້ນີ້. ໂອ້ ເສົາເຮືອນເຈົ້ານີ້ເນາະ ແມ່ນບໍ່ ຕານູນດົງບໍ່? ໂອ້ ພຸ້ນ ເອື້ອຍໃຫຍ່ເຮົາ. ລູກຊາຍຍັງນອນຢູ່ນີ້ເນາະ. ໂອ້ ພຸ້ນ ໄດ້ເຮືອນໃໝ່ແລ້ວ ແລ້ວແຫຼະເຮືອນເນາະ. ຄັກເອີຍ ກິນຫຍັງລະ? ຈາລະແວເຈົ້າ ຈາລະແວເຈົ້າ ແວກະເຊົາ ໂຫຍໝູ. ອໍ ໃຫຍ່ແລ້ວຫຼານສາວເຮົານີ້ ປູດນຶມກະມູນນຶມຫຶມ ກະມູນນຶມ ໄປກະມູນ ໄປຊິເລີມໝົດແລ້ວ ໄປຕຳເຂົ້າ. ຕຳເຂົ້າເນາະ ບ້ານຕານາງສອງ ບ້ານຕານາງໃຫຍ່ແຫຼະນີ້ ຕານາງໃຫຍ່. ໄປໃສບັກໂປໂລໂປງລົງ? ໂປງໂລໂປງລົງໄປເລີຍ ໄປຫຼິ້ນແລ້ວ. ຊິໄດ້ອາຫານກິນນ້ອງສາວເຮົາ ແກງໂຫຍໝູ. ໄປຕຳເຂົ້າ. ບໍ່ຮູ້ພາສາ ຕະດັງສະຕ້ອຍ ບໍ່ຮູ້ພາສາ. ຕະດັງສະຕ້ອຍ. ເອົາ ດັງໄຟໃຫ້ລູກ ຟິງບາດນີ້ ຄຳອຸ້ຍ. ພຸ້ນ ມາເບິ່ງ ສາວຈອຍ ສາວຈອຍຕຳເຂົ້າອີກແລ້ວ. ຕອນນີ້ເຮົາເດີນທາງມາຮອດບ້ານຕານາງ. ບ້ານຕານາງເປັນບ້ານງາມທຸກຄົນ. ໄດ ເສັ້ນທາງການເດີນທາງເຮົາມື້ນີ້ເດີນທາງໄປເລື້ອຍໆ. ມັນໜາວເນາະ ຟິງແດດນຳເນາະ. ແຫ້ງພວກນະຮະ. ຖາມດູ ເປັນ ຖາມດູ ຕຳຄູ່ແລງເລີຍເນາະຫຼານເນາະ. ເອົາແອນ ໃຫ້ພໍ່ຕາແອະນີ້ຕຳນຳເດີ. ເຮໝົດເລີຍ ຄັນອ້າຍຕຳນຳ. ຜູ້ສາວງາມເອີ້ນເລີຍ ກະມູນອໍ ກະມູນອໍ. ແມ່ນບໍ່? ແມ່ນບໍ່ນາງຈອຍ? ເຊົ້າລະຄືຂີ້ຮ້າຍ. ຜູ້ສາວງາມຕຳເຂົ້າ. ເຮືອນເຈົ້າຫຼັງນີ້ບໍ່ ຫຼືຫຼັງນັ້ນ? ຫຼັງນີ້ເນາະ. ຊົມບັນຍາກາດ ຍາມບ່າຍໆເນາະ. ສົບກະແດງ ເສື້ອກະແດງມື້ນີ້ນະ. ມາເບິ່ງສາວຈອຍຕຳເຂົ້າອີກຄືເກົ່າທຸກຄົນ. ນ້ອງສາວຜູ້ນີ້ ຢູ່ບ້ານຕານາງແຫຼະ ເຮືອນຫຼັງນີ້ແຫຼະ ເຮືອນລາວນະ. ມາແຕ່ເທີໄດ້ເຫັນນ້ອງສາວເພິ່ນຕຳເຂົ້າຢູ່ນີ້ ວິຖີຊາວລາວໃນຊົນນະບົດຈັ່ງຊີ້ເດ້. ເອົາ ແຂງແຮງທຸກຄົນເນາະ ແຂງແຮງທຸກຄົນ ຕຳເປັນທຸກຄົນ ຟັດເຂົ້າ ຕັກນ້ຳ ຫາໂລຫາຟືນລຽບຮ້ອຍ. ຍາມມື້ເຊົ້າມາເຂົາເຈົ້າກໍດັງໄຟຝິງນີ້ແຫຼະ. ອັນນີ້ຄືພູມສັນຖານ ວິວໝູ່ບ້ານຕານາງ. ຫຼາຍໆຄົນກໍໃຝ່ຝັນຢາກເຫັນໝູ່ບ້ານຄືມັນຢູ່ໃນເທບນິຍາຍ. ມີແມ່ນ້ຳໄຫຼຜ່າກາງໝູ່ບ້ານ ແລ້ວກໍມີໂຂງນ້ຳລົ້ນ. ເສັ້ນທາງນີ້ກໍໂຄ້ງແບບຮູບຕົວຢູເລີຍ ເສັ້ນທາງນີ້ກໍໄດ້. ພາກັນຫາຢູ່ຫາກິນຕາມລຳແມ່ນ້ຳຕົວນີ້ແຫຼະ. ທາງພີ້ນີ້ເຮັດເພີເລີ ອັນນີ້ ຊ້ອນປູຊ້ອນປາໄດ໋ນີ້. ຕວກເສຍເດ້ນີ້. ຫານກໍເປກປາກເປກປາກນີ້. ລ້າງຖ້ວຍລ້າງໝໍ້ຢູ່ພີ້ເລີຍເນາະ. ໂອ້ ເອົາດິ ອິດຈົວເລີຍປົວເນາະ. ເອົາຂີ້ດິນ ເອົາຂີ້ດິນຊາຍພັດເລີຍ. ໂອ້ ນາ ມັນຈະບໍ່ເໝັນສະບູ. ອາປະ ແມ່ນຄວາມເຈົ້າ. ໂອ້ ໂປໂລບໍ່ນີ້? ຮະ? ໂປໂລ ປົງລົງ. ໂປໂລ ທ້າວປົງລົງ. ເບິດບໍ່? ຕາເຮີມ. ຖາມວ່າເບິດບໍ່ ລະແມ່ນໄດ້ບໍ່ ປະມານນີ້. ຊ້ອນປາ ຕວກເສຍ ຕວກກະລໍ ເບິດກະລໍ. ທ່ານເພິ່ນກໍມັກຕະ ມັກຮ້ອງ ມັກຫຼິ້ນນ້ຳຄືກັນເດີ ເພິ່ນກໍ ເພິ່ນນີ້ເຫົ່າຄ້າຍໆຄືກັນກັບນ້ອງໝາ ໂທງເວລາແຄະຄົນມາ. ເຮັດເລີຍນີ້ ຕະ ຕາໂຣ ເຮັດສວນຜັກ. ຕະໂຣບັດເນາະ. ຍາມແລ້ງນີ້ກະປູກຜັກກິນ. ເພາະບໍ່ໄດ້ຊື້ໝູ່ເນາະ. ເພາະບໍ່ໄດ້ຂໍໝູ່. ເຮົາບໍ່ປູກ ເຮົາໄດ້ຂໍ. ເຮັດເອງ. ເຮັດເອງເລີຍ. ໄດ້ຢາ ຕະເບິນເດີງໄດ້ຢາ ນາຕະໂຣບັດເດ້ກະ. ໂອ້ ຍາມແລ້ງເຮັດສວນຜັກເນາະ. ເຈາະບັດບ່າຍຈ້າ ໄມ້ພຸງໄມ້ພາງ ຕັດມາຈາກໂຮໄຮ່ປາຍນາ ຕັດມາຈາກປ່າຈາກດົງ. ໂອ້ ມີແຕ່ຜູ້ສາວນ້ອຍທັງໝົດອັນນີ້. ຕຳເຂົ້າ ກຣອກຊະລໍ ບໍ່ໄດ້ຕຳບໍ່? ເຈົ້າບໍ່ໄດ້ຕຳບໍ່? ບໍ່ໄດ້ຕຳ. ມາເບິ່ງໝູ່ເນາະ ຍິງເຍົາເນາະ. ໂອ້ ສາຍນ້ຳໄຫຼຂາດໆ. ລູກອ້າຍສຳຄັນ ຜູ້ນ້ອງສອງສາວ ສາມສາວ ມາຕຳເຂົ້າຢູ່ພີ້ແຫຼະ. ລູກສາວຜູ້ທີ່ມີລູກ 11 12 ຄົນແຫຼະທຸກຄົນ. ເປັນໄດ ເຂົ້າ ເວລາຂີ້ແກບດົນລົງກະຖືສວນຜັກ ຖືໝາກກິດໝາກເຂືອນີ້ກະເຮັດໃຫ້ຜົນລະປູກເຂົາເຈົ້າກະງົດງາມໄປນຳ. ແມ່ນ້ຳນີ້ກະໄຫຼຍາວຢຽດໄປຕາມນີ້ແຫຼະ ຄົດໂຄ້ງໂງ່ເງ່ໄປຕາມແລວພູຕ່າງໆ. ຄືຮອດພຸ້ນໄດ໋ ຮອດບ້ານດົງສະຫວັນພຸ້ນໄດ໋ນີ້. ໄກ່ກະຮ້ອງຢິບຢັບຢິບຢັບນີ້ ເປັດກະມາແຫບກິນເຂົ້າຈັ່ງຊີ້ແຫຼະ. ເອົາ ນາເຈິງ ໝູກະໂລມາແຫຼະເຣ. ແຫຼະ ໝູກະໂລປາຍເງິນ. ອໍ ໝູກະໂລປາຍເງິນ ໂລ 3000. ເຂົາເຈົ້າຂາຍຫະໄໝທຸກຄົນ ຫະອຽນດອນ. ໂອ້ ອ້ ເຂົາເຈົ້າຄ້າຂາຍກັນຈັ່ງຊີ້ໄດ໋ ຫາຮາກໄມ້ ຫາຮາກໄມ້ມາຈາກເຄື່ອງປ່າຂອງດົງເອົາມາຂາຍ. ປີເຂົາມາຮັບຊື້ເນາະ. ປູຢູ່ປ່ານີ້ລະ. ຕັດເປັນ ເປັນຮາກມະດູລາຍໝົດເດ້ເນາະ ເນາະ. ແມ່ນ ໂອ້ ໂລຍເລີຍ ເຫັນຮາກມະດູລາຍ. 44 ແລ້ວເດີ 44 44 ໂລ. ແມ່ນ 44 ໂປນກິນລະໂປນກັນ. ແມ່ນ ເອີຍ ຢ້ຽມ. ໂອ້ ມີໂປນກັນ. ພາສາຫວຽດ ໂບນມີໂບນກັນ. ອັນນີ້ນະ ຂາຍອອກຫວຽດບໍ່? ແມ່ນ ອອກຫວຽດ. ຄົນລາວເທິງເຮົານີ້ຊື້. ຊື້ແລ້ວກໍເອົາເມືອຫວຽດເນາະ. ຂາຍຕໍ່ໃຫ້ພໍ່ຄ້າໃຫຍ່ຢູ່ຫວຽດ. ແມ່ນ. ອໍ ໂຕ ຮາກໃຫຍ່ເທົ່າໃດ 30 ໂລເລີຍ. ຊື້ມາແຕ່ບ້ານເລີຍນີ້ນະ? ບ້ານນີ້ ບ້ານ ອໍ ບ້ານຄູນພຸ້ນ. ຄູນພຸ້ນ. ໄປຊື້ບ້ານຄູນ. ແມ່ນ. ຊາວບ້ານຫຼັງຈາກຮູດເຂົ້າໄຮ່ແລ້ວ ລາວໄປຫານີ້ມາຂາຍເນາະ. ອໍ ບໍ່ໄດ້ເຮັດຫຍັງ. ບໍ່ໄດ້ເຮັດຫຍັງ ຫາເຄື່ອງປ່າຂອງດົງມາຂາຍ. ແມ່ນ. ອັນນີ້ນີ້ກົກມັນນ້ອຍໆເດ້ນີ້. ກົກນ້ອຍໆ ກົກມັນ. ຮາກມັນໃຫຍ່. ຮາກໃຫຍ່. ກົກມັນນີ້ສ່ຳແຂນ ສ່ຳໂປ້ຕີນໂປ້ມື ແຕ່ເບິ່ງຮາກມັນນະ. ແມ່ນໆ ແມ່ນນັ້ນ. ເອົາໄປບອງເຫຼົ້າຄັກໄດ໋ນີ້ໄດ໋. ໂອ້ເນາະ. ເອີຍ ຄົມຂະໜາດເດ້. ຄົມນະ ແຕ່ວ່າຕາກແຫ້ງກ່ອນ. ຕາກແຫ້ງກ່ອນເນາະ. ຕຽງອອນໂຄໄວ້ ງຳລັງ ຄັກໄດ໋. ອັນນີ້ຄືຮາກອຽນດອນທຸກຄົນນີ້. ເອົາ ຜູ້ເລີເປັນມະລອງຈອງຈ້ອຍເດີ. ອັນນີ້ຕາມຂ້ອຍສຶກສາມາວ່າ ທາງຜູ້ເຖົ້າຜູ້ໂອເຂົາເຈົ້າວ່າເປັນຮາກອຽນດອນ. ຮາກອຽນດອນນີ້ມີສັບພະຄຸນບຳລຸງສຸຂະພາບຜູ້ຊາຍໄດ໋. ນົກເຂົາບໍ່ຄັນ ມາເອົາຕົ້ມໄປໄດ້ນີ້. ນົກເຂົາບໍ່ຫັນ ມາເອົາມາຕົ້ມເດີ. ຕົ້ມ. ອັນນີ້ຄືສີສັນໃນການເດີນທາງທຸກຄົນເດ້. ຫຼັງຈາກເຮົາເດີນທາງເລາະມາແຕ່ພຸ້ນແຫຼະ ມາແຕ່ບ້ານພຽງບ່ອນເຂົາລ້ຽງງົວລ້ຽງຄວາຍ ເຮົາມາຮອດບ້ານຕານາງນີ້ກໍອົດບໍ່ໄດ້ທຸກຄົນເອີຍ ກໍເລີຍຈອດລົດ ພາທຸກຄົນຍ່າງເລາະທ່ຽວຊົມເບິ່ງວິຖີຊີວິດຂອງບັນດາລູກຫຼານເຮົາຢູ່ແຖວນີ້ ແລ້ວກໍພີ່ນ້ອງຊົນເຜົ່າບຣູຕີເຮົາຢູ່ເຂດນີ້ ມາຢ້ຽມຢາມອ້າຍສຳຄັນເດ້ ເພິ່ນກະດັງໄຟຂະມຸກຂະມົນຢູ່ກັບລູກກັບຄອບຄົວເພິ່ນມື້ນີ້ນະ. ກໍມາເຫັນນ້ອງຈອຍມັນຍັງຕຳເຂົ້າຢູ່ຄືເກົ່າທຸກຄົນ. ແຖວນີ້ມີໄຟຟ້າໃຊ້ ແຕ່ບໍ່ມີສັນຍານໂທລະສັບຢູ່ໃນບ້ານນີ້ເດີ. ມັນຄືວິຖີຊີວິດ ແລ້ວກໍເຂົາເຈົ້ານີ້ໃນຊ່ວງ ໃນເວລາທີ່ວ່າງໆນີ້ ຮູດເຂົ້າແລ້ວ ເຮັດໄຮ່ເຮັດສວນແລ້ວ ເຂົາເຈົ້າຫັນໜ້າເຂົ້າສູ່ປ່າສູ່ດົງ ຫາເຄື່ອງປ່າຂອງດົງມາຂາຍຕາມລະດູການ. ອັນນີ້ຄືຮາກອຽນດອນນະ ເຂົາເຈົ້າເອົາມາຂາຍຢູ່ໃນລາຄາ 3000 ກີບທຸກຄົນເອີຍ ຕໍ່ 1 ກິໂລນະ. ໄດ້ຫຼາຍໆແລ້ວກໍພຸ້ນນະ ພໍ່ຄ້າກໍຂາຍສົ່ງອອກໄປເລື້ອຍໆ ຂາຍສົ່ງອອກຕ່າງປະເທດ ໂດຍສະເພາະຄືຂາຍອອກຫວຽດນາມ ຫວຽດນາມກໍສົ່ງໄປປະເທດຈີນບໍ ຕາມໂຮງງານເຂົາເຈົ້າປຸງແຕ່ງຢາ ຫຼືເຂົາໄປເຮັດແນວເລີ ເຮົາກໍມີຮູ້ຈັກຄືກັນນະ ຮູ້ຈັກແຕ່ວ່າເຂົາເຈົ້າຄ້າຂາຍກັນ ເປັນເຄື່ອງປ່າຂອງດົງ ເປັນລຳຕົ້ນມັນຈະນ້ອຍໆ ຮາກອຽນດອນ ແລ້ວຮາກມັນກໍຈະໃຫຍ່ສ່ຳແຂ້ງສ່ຳຂາ ຄືທຸກຄົນໄດ້ເຫັນແລ້ວນະ. ເອົາລຳຕົ້ນໜຶ່ງກໍຂາຍໄດ້ປະມານ 40-50 ໂລໄດ໋ ກໍເປັນເງິນເປັນຄຳທຸກຄົນ. ຄັນມີເຮັດ ເຂົາເຈົ້າກໍມີລາຍຮັບສູ່ຄອບຄົວໃນແຕ່ລະມື້ແຕ່ລະມື້ ໃນຊ່ວງເວລາມື້ຄອບຄົວເລີມີເຂົ້າ ເຂົ້າມີກຸ້ມກິນ ເຂົາເຈົ້າກໍຕ້ອງໄດ້ເອົາເງິນທີ່ຂາຍຈາກເຄື່ອງປ່າຂອງດົງນີ້ ເອົາໄປຊື້ເຂົ້າສານເພື່ອບັນເທົາທຸກທຸກຄົນ ໃຫ້ຈຸນເຈືອຄອບຄົວນະ. ເອົາ ມື້ນີ້ຄ່ຳແລ້ວ ກໍຊິໄດ້ເດີນທາງຕໍ່ແລ້ວທຸກຄົນເອີຍ. ສຳລັບວິດີໂອນີ້ກໍມີເພິ່ນຫຼາຍ ຫວັງວ່າຈະມອບຄວາມສຸກໃຫ້ທຸກຄົນຢູ່ທາງບ້ານນະ. ພົບກັນໃໝ່ວິດີໂອຕໍ່ໄປເດີທຸກຄົນເດີ. ສຳລັບວິດີໂອນີ້ໄປກ່ອນທຸກຄົນ ບາຍບາຍ.